ໃນທ້າຍທິດແລ້ວນີ້, ຂົງເຂດອົງການຈັດຕັ້ງມະຫາຊົນ ມີແນວລາວສ້າງຊາດ, ສະຫະພັນກຳມະບານ, ສະຫະພັນແມ່ຍິງ, ສະຫະພັນນັກຮົບເກົ່າ ແລະ ຄະນະບໍລິຫານງານຊາວໜຸ່ມເມືອງໄຊຈຳພອນ ລົງເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຂອງຕົນຢູ່ຫ້ອງການບ້ານນ້ຳອອນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ກອງສີ ໄຊຍະວົງ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ຜູ້ຊີ້ນຳວຽກງານພັກ, ພະນັກງານອົງການຈັດຕັ້ງມະຫາຊົນ, ມີບັນດາທ່ານຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງຂັ້ນເມືອງ, ອຳນາດການປົກຄອງ, ພໍ່ແມ່ປະຊາຊົນ ແລະ ອົງການຈັດຕັ້ງມະຫາຊົນບ້ານນ້ຳອອນເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດດັ່ງກ່າວ, ປະທານແນວລາວສ້າງຊາດ, ສະຫະພັນກຳມະບານ, ປະທານສະຫະພັນແມ່ຍິງ, ປະທານສະຫະພັນນັກຮົບເກົ່າ ແລະ ເລຂາຄະນະບໍລິຫານງານຊາວໜຸ່ມເມືອງ ກໍໄດ້ນຳເອົາຜົນສຳເລັດກອງປະຊຸມໃຫຍ່ຂອງຕົນມາເຜີຍແຜ່ເຊື່ອມຊຶມໃຫ້ອຳນາດການປົກຄອງ, ພໍ່ແມ່ປະຊາຊົນ, ອົງການຈັດຕັ້ງມະຫາຊົນທຸກຂະແໜງການຂອງບ້ານໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງໃນການຈັດຕັ້ງປະຕິບັດ, ເຄື່ອນໄຫວຜົນງານໄຊຊະນະຂອງອົງການຈັດຕັ້ງມະຫາຊົນທີ່ສາມາດຍາດໄດ້ໃນໄລຍະ 5 ປີຜ່ານມາ ແລະ ທິດທາງຄາດໝາຍສູ້ຊົນໃນ 5 ປີຕໍ່ໜ້າ ເພື່ອຫັນເຂົ້າສູ່ລວງເລິກໃນການຈັດຕັ້ງປະຕິບັດເຂົ້າໃນທຸກຂົງເຂດວຽກງານ ແລະ ຮາກຖານບ້ານໃຫ້ມີຄວາມໜັກແໜ້ນເຂັ້ມແຂງ, ປະກອບສ່ວນເຂົ້າໃນການສ້າງສາພັດທະນາບ້ານເມືອງ, ຕິດພັນກັບຂະບວນການຮັກຊາດ ແລະ ພັດທະນາໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ.